ຄົນ ມື້ນີ້ອິນຊິມາລ້າງໜ້າດ້ວຍສະບູຂີ້ໝິ່ນສົດໃຫ້ເບິ່ງນີ້. ພໍດີວ່າໄດ້ລ້າງດົນແຮງ ບໍ່ໄດ້ລ້າງໃຫ້ທຸກຄົນເບິ່ງແຮງເລີຍ. ໄປເຮັດດັງຫາມາ ໄປສີດດັງຫາມາ ມັນຍັງເຈັບຢູ່. ຖືກຫຍັງໜ້ອຍດຽວກໍບໍ່ໄດ້ນະ ມັນຍັງເຈັບ. ມື້ນີ້ກໍເລີຍມາລ້າງໃຫ້ເບິ່ງນີ້. ສຳລັບສະບູໂຕນີ້ເນາະ ຈະເປັນສະບູຂີ້ໝິ່ນສົດເດີ້. ໃຜທີ່ເປັນຝ້າກະຈຸດດ່າງດຳ ເປັນສິວໃບໜ້າຫັ້ນນະ ໜ້າດຳໜ້າແຫຼ້ ລອງເອົາສະບູຂອງເຮົາໄປໃຊ້ເບິ່ງເດີ້. ໂຕນີ້ອິນໃຊ້ປະຈຳ ອິນຈະເຫັນຫຼາຍຄົນແຮງທີ່ຖາມວ່າ ເອີ ອິນໃຊ້ຫຍັງ? ເອີ ອິນໃຊ້ສະບູໂຕນີ້ໄດ້ເລີຍ. ນີ້ ໃຊ້ທຸກເຊົ້າທຸກແລງແບບນີ້ ນີ້ ລ້າງທຸກເຊົ້າທຸກແລງນີ້ ອິນຊິໃຫ້ເບິ່ງເດີ້. ສະກິນໜ້າສະກິນຫຼັງເປັນຂອງແທ້ເດີ້ທຸກຄົນ. ສຳລັບໃຜທີ່ເປັນສິວຝ້າກະຈຸດດ່າງດຳ ມີຮອຍດຳຮອຍແດງຢູ່ບົນໃບໜ້າ ໃຊ້ໂຕໃດກະແພ້ ໃຊ້ໂຕໃດກະບໍ່ຖືກ ລອງເອົາສະບູຂີ້ໝິ່ນສົດຂອງເຮົາໄປໃຊ້ ແລ້ວກະຄຣີມຂີ້ໝິ່ນສົດເດີ້. ສຳລັບໃຜທີ່ແບບຢາກບຳລຸງຕອນກາງຄືນ ໂຕນີ້ເປັນຄຣີມເດີ້ ບຳລຸງຕອນກາງຄືນ ເອົາໄປໃຊ້ຄູ່ກັນໄດ້ເລີຍ ເພາະວ່າເຮົາຈັດໂປໃຫ້ ເອົາຄຣີມໜຶ່ງສະບູໜຶ່ງກໍໄດ້ ຫຼືວ່າເອົາສະບູທັງສອງກໍໄດ້. ຊີ້ເລີຍ. ດຽວຈະລ້າງໃຫ້ເບິ່ງເດີ້. ເຮົາລ້າງແບບນີ້ທຸກເຊົ້າທຸກແລງທຸກຄົນ ມັນຈະບໍ່ເກີດໃຫ້ໜ້າເປັນສິວຫັ້ນນະ. ນີ້ ໃຊ້ເບິ່ງເດີ້ ອິນມາຈັດໂປໃຫ້ເດີ້ຄລິບນີ້. ໃຜທີ່ຢາກໄດ້ພິມເຂົ້າມາສົນໃຈໃຕ້ຄອມເມັນໄດ້ເລີຍ.